ສະບາຍດີ, ຂ້າພະເຈົ້າ ອະນຸລັກ ວິລິຈິດ ເປັນອາຈານສອນທີ່ວິທະຍາໄລເຕັກນິກວິຊາຊີບຫຼວງພະບາງ, ສັງກັດຢູ່ພາກວິຊາບໍລິຫານໂຮງແຮມ ແລະ ການທ່ອງທ່ຽວ, ສາຂາປຸງແຕ່ງອາຫານ ແລະ ບໍລິການອາຫານ ແລະ ເຄື່ອງດື່ມ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການປຸງແຕ່ງກາເຟລາເຕ້ ຢູ່ໃນໂມດູນ S27 ການປຸງແຕ່ງກາເຟ ຫຼື ບາຣິສຕານັ້ນເອງ. ການປຸງແຕ່ງກາເຟລາເຕ້ ແລະ ປັດໄຈສຳຄັນໃນການປຸງແຕ່ງກາເຟລາເຕ້ ບໍ່ສະເພາະແຕ່ການສະກັດເອົານ້ຳກາເຟເທົ່ານັ້ນ, ແຕ່ມັນຄືການສະຕີມນົມໃຫ້ໄດ້ນຸ້ມ ແລະ ອຸນຫະພູມທີ່ເໝາະສົມ. ໃນຂັ້ນຕອນແລກເນາະ ຈະເປັນຂັ້ນຕອນຂອງການກະກຽມອຸປະກອນນັ້ນເອງ. ອຸປະກອນໃນການປຸງແຕ່ງກາເຟລາເຕ້ກໍຊິມີດັ່ງທີ່ປາກົດເຫັນຢູ່ໃນວິດີໂອນີ້ເລີຍເນາະ. ໜຶ່ງມາກໍຈະມີຈັກກາເຟ ຫຼື ຈັກເອສເປຣສໂຊ. ສອງມາກໍຈະມີຈັກບົດກາເຟ. ສາມມາກໍຈະມີນັອກບັອກ ຫຼືວ່າຖັງສຳລັບໃສ່ເຫຍື່ອກາເຟ. ສີ່ມາກໍຈະມີສະເກວ ຫຼືວ່າຊິງ ຫຼືວ່າບາງທ່ານກໍຈະເອີ້ນວ່າຕາຊັ່ງນັ້ນເອງ. ຫ້າມາກໍຈະມີຟອຍເອົາໄວ້ອະນາໄມເສດ ຫຼືວ່າຝຸ່ນກາເຟ. ອັນຕໍ່ມາກໍຈະມີຈອກຕວງ ຫຼືວ່າຈອກຜອງ ເອົາໄວ້ຜອງນ້ຳກາເຟ. ຫົກ ກໍຈະມີຈອກຜອງນົມ ຫຼືວ່າໂຖຕວງນົມ. ເຈັດ ກໍຈະມີສະຕີມເມີ ຫຼືວ່າໂຖສະຕີມນົມນັ້ນເອງ. ແປດ ກໍຈະເປັນເລື່ອງຂອງແທມເປີ ເອົາໄວ້ແທມ ຫຼືວ່າເອົາໄວ້ອັດກາເຟເນາະ. ແລ້ວກໍຈະມີມາຄາລັນແທມເປີ ໂຕນີ້ຈະມີໜ້າທີ່ເລື່ອງຂອງເຄຍໜ້າກາເຟ ເຮັດໃຫ້ໜ້າກາເຟພຽງ ແລ້ວກະແທມໄດ້ລະອຽດຂຶ້ນ. ອັນຕໍ່ມາກໍຈະເປັນພໍຕາຟິວເຕີ ຫຼືວ່າດາມຊົງກາເຟເນາະ ເອົາໄວ້ໃຊ້ບັນຈຸເລື່ອງຂອງກາເຟ. ອັນຕໍ່ມາກໍຈະເປັນເທເບິນແມັດເນາະ ເອົາໄວ້ຮອງວັດຖຸອຸປະກອນຫຍັງຕ່າງໆຂອງເຮົາ. ອັນຕໍ່ມາກໍຈະເປັນແທມປິງແມັດເນາະ ເອົາໄວ້ຮອງເລື່ອງຂອງແທມເປີອີ່ຫຍັງຕ່າງໆ ໃນເວລາທີ່ເຮົາແທມ. ນອກຈາກນີ້ກໍຍັງມີແນັບກິນເນາະ ຫຼືຜ້າເຊັດເອົາໄວ້ອະນາໄມຈອກ ຫຼືວ່າອຸປະກອນຕ່າງໆໃນການປຸງແຕ່ງກາເຟຂອງເຮົາ. ແລ້ວກະອັນສຳຄັນກໍຄື ເຮົາຕ້ອງມີຢູ່ຫຼາຍໆຜືນນຳກັນເນາະ ເພາະວ່າເຮົາຕ້ອງໄດ້ແຍກກັນລະຫວ່າງຜ້າເອົາໄວ້ອະນາໄມຈອກ ກໍຈະຜືນໜຶ່ງຕ່າງຫາກເນາະ, ເອົາໄວ້ອະນາໄມທໍ່ແຫວນ ຫຼືວ່າທໍ່ສະຕີມນົມ ກໍຈະຜືນໜຶ່ງຕ່າງຫາກ. ແລ້ວກະແນັບກິນ ເອົາໄວ້ສຳລັບອະນາໄມພື້ນທີ່ໜ້າໂຕະ ຫຼືວ່າໜ້າບາຂອງເຮົາ ກໍຈະອີກຕື່ມຜືນໜຶ່ງຕ່າງຫາກ, ເຮົາຕ້ອງແຍກກັນເນາະ ບໍ່ໃຊ້ຜືນດຽວກັນ. ແລ້ວກະອີກຕື່ມອັນໜຶ່ງ ກໍຈະເປັນເລື່ອງຂອງຊຸດຈອກກາເຟເນາະ, ກໍຈະມີຈອກ ມີບ່ວງ ແລ້ວກະມີຈານກາເຟອີກຕື່ມ. ນີ້ກໍເປັນອຸປະກອນເນາະ, ບັນດາອຸປະກອນຫຼັກໆ ແລ້ວກະອຸປະກອນທີ່ສຳຄັນທີ່ໃຊ້ປຸງແຕ່ງກາເຟລາເຕ້ ແລະ ທີ່ຂາດບໍ່ໄດ້ກໍຄືວັດຖຸດິບຂອງເຮົາ. ວັດຖຸດິບໃນມື້ນີ້ຂ້າພະເຈົ້າໄດ້ນຳມາໃຊ້ຢູ່ສອງຢ່າງດ້ວຍກັນ. ໜຶ່ງມາກໍເປັນພະເອກເຮົາເລີຍເນາະ, ກໍຄືກາເຟ. ສອງມາກໍຈະເປັນນົມສົດທີ່ເອົາໄວ້ແຕ່ງ ຫຼືວ່າສະຕີມ ແລ້ວກະແຕ່ງເປັນລາຍຕ່າງໆຂອງກາເຟລາເຕ້ນັ້ນເອງ. ອຸປະກອນ ແລະກະວັດຖຸດິບຄ່າວໆໃນການປຸງແຕ່ງກາເຟເນາະ ກະຊິປະມານນີ້. ຫຼັງຈາກທີ່ເຮົາກະກຽມວັດຖຸອຸປະກອນໄປແລ້ວເນາະ ແລະກະວັດຖຸດິບໄປແລ້ວ, ຂັ້ນຕອນຕໍ່ມາເຮົາກໍຈະມາອັດເປັນເອສເປຣສໂຊ ຫຼືວ່າກາເຟດຳນັ້ນເອງ. ຢູ່ໃນການອັດ ຫຼືວ່າວິທີການປຸງແຕ່ງເອສເປຣສໂຊນັ້ນ, ໜຶ່ງມາຄືຂ້າພະເຈົ້າຈະເອົາກາເຟເນາະ ໃສ່ໃນພໍຕາຟິວເຕີຢູ່ 16 ກຣາມ ແລ້ວກະສະກັດນ້ຳກາເຟອອກມາໃຫ້ໄດ້ 30 ml ລວມທັງຄຣີມມານຳ. ຢູ່ໃນນີ້ຂ້າພະເຈົ້າຈະໃຊ້ເວລາໃນການອັດເອສເປຣສໂຊເນາະ ຫຼືວ່າເວລາໃນການສະກັດເອສເປຣສໂຊນັ້ນ ໃຊ້ຢູ່ເວລາຢູ່ 25 ຫາ 30 ວິນາທີ. ໂອເຄ ເຮົາມາເລີ່ມກັນເລີຍ. ອັນດັບແລກຄືຕ້ອງທຳການສັ່ງກາເຟກ່ອນໃຫ້ໄດ້ 16 ກຣາມ. ບາງຮ້ານ ຫຼື ບາງສະຖານປະກອບການ ເຂົາເຈົ້າຈະໃສ່ຢູ່ 18 ກຣາມກໍມີເນາະ ຫຼືວ່າປະລິມານ ຫຼືວ່າຈຳນວນແຕກຕ່າງກັນອອກໄປເນາະ ແຕ່ວ່າຂ້າພະເຈົ້າຈະໃສ່ 16 ກຣາມ. ຫຼັງຈາກທີ່ເຮົາບັນຈຸກາເຟລົງໃນພໍຕາຟິວເຕີແລ້ວ ກໍໃຊ້ມາຄາລອນແທມເປີນີ້ເປັນໂຕເຄຍໜ້າກາເຟ. ແລ້ວກໍຄ່ອຍໃສ່ແທມເປີ ແທມລົງໄປ. ນ້ຳໜັກໃນການແທມເນາະ ຂ້າພະເຈົ້າແນະນຳໃຫ້ຢູ່ປະມານ 5 ກິໂລກຣາມ. ແລ້ວກະອະນາໄມ ບໍ່ໃຫ້ມີເສດກາເຟຕິດຢູ່ບໍລິເວນພໍຕາຟິວເຕີນີ້ເນາະ ເພາະວ່າເວລາທີ່ເຮົາສະກັດນ້ຳກາເຟຈະເຮັດໃຫ້ເສດກາເຟ ຫຼືວ່າຝຸ່ນກາເຟຕົກລົງໃນຈອກກາເຟ. ອັນນີ້ເປັນຂໍ້ຄວນລະວັງ. ຫຼັງຈາກທີ່ເຮົາອັດ ຫຼືວ່າເຮົາແທມກາເຟຮຽບຮ້ອຍແລ້ວ, ກ່ອນອື່ນຕ້ອງກົດລ້າງຫົວກຣຸບເນາະ ເພື່ອໃຫ້ອຸນຫະພູມ ແລະກະເຫຍື່ອກາເຟທີ່ເກາະຢູ່ນຳຫົວກຣຸບຫັ້ນ ໃຫ້ມັນສະລ້າງອອກໄປ ເພື່ອທຳຄວາມສະອາດຫົວກຣຸບ ແລະກະໃຫ້ອຸນຫະພູມທີ່ມັນຂັງຢູ່ໃນນີ້ເນາະ ໃຫ້ມັນຫຼຸດລົງ ຫຼືອຸນຫະພູມຕ່ຳລົງ. ເພາະວ່າການສະກັດເອສເປຣສໂຊ ຫຼືວ່າການສະກັດກາເຟແຕ່ລະຊອດ ແຕ່ລະຈອກ ຄືມາດຕະຖານອຸນຫະພູມກໍຄື 90 ຫາ 96 ອົງສາເຊ. ຫຼັງຈາກທີ່ເຮົາກົດລ້າງຫົວກຣຸບແລ້ວ ກໍມາສະກັດກາເຟກັນເລີຍ. ດັ່ງທີ່ເວົ້າໄປເນາະ ເວລາໃນການສະກັດກາເຟຄື 25 ຫາ 30 ວິ ແລະ ໃຫ້ໄດ້ກາເຟໃນປະລິມານ 1 ອອນ ຫຼືວ່າ 25 ml ລວມທັງຄຣີມມາ. ຫຼັງຈາກທີ່ເຮົາອັດກາເຟ ລ້າງຫົວກຣຸບຂອງກາເຟແລ້ວ ເຮົາກໍມາປຸງແຕ່ງ ຫຼື ສະກັດເອົານ້ຳກາເຟໄດ້ເລີຍ. ດັ່ງທີ່ຂ້າພະເຈົ້າເວົ້າໃນຕົ້ນວິດີໂອເນາະ ການສະກັດກາເຟກໍຄືໃຊ້ເວລາຢູ່ປະມານ 25 ຫາ 30 ວິ ໃຫ້ໄດ້ນ້ຳກາເຟ 25 ml ຫຼື 1 ອອນ. ສຳລັບມືໃໝ່ແນະນຳໃຫ້ຈັບເວລາ ແລ້ວກະສັງເກດເບິ່ງນ້ຳໜັກ ຫຼື ປະລິມານຂອງກາເຟໃຫ້ດີ. ໄລຍະເວລາທີ່ນ້ຳກາເຟຕົກ ຫຼືວ່າຢອດລົງຈອກກາເຟ ກໍຢູ່ປະມານເວລາຫຼັງຈາກທີ່ເຮົາກົດປຶບ ນັບໜຶ່ງ ສອງ ສາມວິ ຫ້າ ສາມວິ ນ້ຳກາເຟຈຶ່ງຈະຕົກລົງໃນຈອກກາເຟ. ນີ້ເປັນຊັອດທີ່ດີ. ນີ້ຈະເປັນເອສເປຣສໂຊເນາະ ຄືຂ້າພະເຈົ້າເວົ້າຢູ່ໃນວິດີໂອ ຕົ້ນວິດີໂອແລ້ວ ກໍຄືໃຫ້ໄດ້ນ້ຳກາເຟໃນປະລິມານ 25 ml ລວມທັງຟອງສີເຫຼືອງນີ້ເນາະ ຫຼືວ່າເຂົາເອີ້ນວ່າຄຣີມມາ. ຫຼັງຈາກທີ່ສະກັດເອສເປຣສໂຊໄດ້ຮຽບຮ້ອຍແລ້ວ ຫຼືໄດ້ຕາມທີ່ເຮົາຕ້ອງການແລ້ວ, ຂັ້ນຕອນຕໍ່ມາກໍຄືຕ້ອງອະນາໄມພອຕາຟິວເຕີ ຫຼືວ່າດ້າມຊົງກາເຟ, ເຄາະເຫຍື່ອກາເຟອອກເພື່ອທຳຄວາມສະອາດ, ແລ້ວກົດອະນາໄມຫົວກຣຸບອີກຕື່ມຄັ້ງໜຶ່ງ ເພື່ອເປັນການຊະລ້າງເຫຍື່ອກາເຟທີ່ຄ້າງຢູ່ໃນຫົວກຣຸບນັ້ນເອງ. ຫຼັງຈາກທີ່ເຮົາໄດ້ເອສເປຣສໂຊແລ້ວ, ເຮົາກໍມາເຮັດຂະບວນການຂອງລາເຕ້ເນາະ. ການໃຊ້ນົມເພື່ອສະຕີມໃສ່ໜ້າຂອງກາເຟ ຫຼືວ່າແຕ່ງເປັນໜ້າຂອງລາເຕ້ອາດ, ເຮົາຕ້ອງໃສ່ຈອກຜ່ອງ. ເຮົາຈະອັດເອສເປຣສໂຊໃສ່ໃນຈອກໂຕນີ້ໃນປະລິມານ 300 ml ທີ່ມັນສາມາດບັນຈຸໄດ້ ແລະ ເຮົາຈະໃຊ້ເອສເປຣສໂຊຢູ່ໃນປະລິມານ 25 ml ບວກກັບນົມສົດທີ່ເຮົາເອົາມາສະຕີມໃສ່ເປັນລາເຕ້ ຢູ່ໃນປະລິມານ 200 ml. ບາງຄົນອາດຈະມີຄຳຖາມວ່າ ເປັນຫຍັງຄືໃສ່ຫຼາຍແທ້? ມັນຈະບໍ່ຫຼາຍເກີນໄປບໍ? ຖ້າວ່າເຮົາໃສ່ນົມໃນປະລິມານໜ້ອຍເກີນໄປ ຈະເຮັດໃຫ້ເວລາທີ່ເຮົາສະຕີມ ນົມຈະບໍ່ໜຽນພໍ. ສະນັ້ນຕ້ອງໃສ່ນົມໃນປະລິມານທີ່ວ່າພໍດີ ແລະ ກະເໝາະສົມ. ສຳລັບມືໃໝ່ ຫຼືວ່າສຳລັບນັກສຶກສາ, ຂ້າພະເຈົ້າແນະນຳໃຫ້ຜອງເພື່ອໃຫ້ໄດ້ປະລິມານທີ່ແນ່ນອນ, ເພາະວ່າມັນມີປັດໄຈທີ່ສຳຄັນ. ຖ້າວ່າເຮົາໃຊ້ວິທີການຜອງ ຈະເຮັດໃຫ້ປະລິມານແນ່ນອນ ແລະ ສາມາດຄວບຄຸມຕົ້ນທຶນໃນການຜະລິດ ຫຼືວ່າລົງທຶນໄດ້. ສຳລັບໂຖສະຕີມກໍຈະມີຫຼາຍຂະໜາດດ້ວຍກັນ, ນັບຕັ້ງແຕ່ 350, 450, 550 ແລະກະ 600. ໂຕນີ້ຂ້າພະເຈົ້າໃຊ້ໂຖໃນປະລິມານ 550 ml. ຫຼັງຈາກທີ່ເຮົາໄດ້ເອສເປຣສໂຊແລ້ວ, ຂັ້ນຕອນຕໍ່ມາກໍຄືການສະຕີມ ຫຼືວ່າເປົ່ານົມໃສ່ກັບເອສເປຣສໂຊໃຫ້ກາຍເປັນລາເຕ້. ຫຼັງຈາກທີ່ເຮົາຜອງນົມໄດ້ 200 ml ແລ້ວ, ເຮົາກໍມາສະຕີມກັນເລີຍ. ຂັ້ນຕອນ ຫຼືວ່າອັນດັບແລກ ກ່ອນທີ່ຈະສະຕີມ, ເຮົາຕ້ອງໄລ່ອາກາດ ແລະກະນ້ຳທີ່ຍັງຄ້າງຢູ່ໃນທໍ່ແຫວນ ຫຼື ທໍ່ສະຕີມນີ້ອອກກ່ອນ. ຫຼັງຈາກທີ່ເຮົາສະຕີມແລ້ວ ກໍເປີດໄລ່ອາກາດ ແລ້ວກະທຳຄວາມສະອາດ ເພື່ອບໍ່ໃຫ້ມີຄາບນົມຕິດຢູ່ໃນທໍ່ສະຕີມອີກຕື່ມ. ການສະຕີມອົງສາ ໃຫ້ອົງສາຂອງນົມໃຫ້ຢູ່ໃນປະມານ 60 ອົງສາເຊ. ຫຼັງຈາກທີ່ສະຕີມແລ້ວ ຕ້ອງແກ່ງ ທຳການແກ່ງນົມ ເພື່ອໃຫ້ນົມໜຽນຂຶ້ນ ແລະກະເພື່ອໃຫ້ປ່ອຍຟອງອາກາດອອກ ບໍ່ໃຫ້ມີຟອງອາກາດທີ່ວ່າເປັນ ເອີ້ນວ່າຟອງໃຫຍ່ເນາະ ອອກໄປ ຈົ່ງໄວ້ແຕ່ໂຟມນົມທີ່ວ່າໜຽນໄວ້. ແລ້ວກໍຂຶ້ນລາຍໄດ້ເລີຍ. ສຸດທ້າຍເຮົາກໍຈະໄດ້ລາເຕອາດກາງຫົວໃຈນຸ້ມໆ ນຽນໆ ມາໄວ້ຄອຍບໍລິການແຂກ. ຂໍຂອບໃຈ. ຫຼັງຈາກທີ່ເຮົາສະກັດກາເຟ ຫຼືວ່າໄດ້ກາເຟຕາມທີ່ຕ້ອງການແລ້ວ ກໍຄືອະນາໄມຫົວກຣຸບ, ອະນາໄມພໍຕາຟິວເຕີ ແລ້ວອະນາໄມພື້ນທີ່ຕ່າງໆ ທີ່ມັນມີເສດກາເຟເນາະ. ໃນການອະນາໄມ ເຮົາຕ້ອງໃສ່ຜ້າຕາມທີ່ຕົ້ນວິດີໂອຂ້າພະເຈົ້າໄດ້ແນະນຳ. ຜ້າກໍຕ້ອງມີຫຼາຍຜືນ ເອົາໄວ້ເຊັດຈອກ ຫຼື ອຸປະກອນຕ່າງໆ ກໍຕ່າງຫາກ. ຜ້າສຳລັບອະນາໄມທໍ່ແຫວນນີ້ ຫຼື ທໍ່ສະຕີມນີ້ກະຕ່າງຫາກ ແລະກະຜ້າອະນາໄມພື້ນຜິວ ຫຼືວ່າອະນາໄມໜ້າໂຕະກໍຕ່າງຫາກ. ເພາະວ່າສຸຂະອະນາໄມເປັນເລື່ອງທີ່ສຳຄັນ. ເວລາທີ່ລູກຄ້າມາໃຊ້ບໍລິການນຳເຮົາ ຖ້າວ່າເຮົາທຳຄວາມສະອາດໄດ້ດີ ຫຼື ເບິ່ງແລ້ວສະອາດສະອ້າງ ກໍຈະເຮັດໃຫ້ລູກຄ້າພໍໃຈ ແລະກະຮູ້ສຶກປອດໄພໃນການບໍລິການຂອງເຮົາ. ຜ່ານໄປນັ້ນກໍແມ່ນຂັ້ນຕອນຄ່າວໆໃນການປຸງແຕ່ງກາເຟລາເຕ້ ແລະກະເປັນຂັ້ນຕອນຄວນປະຕິບັດເນາະ. ໂຕນີ້ຈະເປັນມາດຕະຖານຂອງການປຸງແຕ່ງກາເຟ ລວມທັງເອສເປຣສໂຊ ແລະກະລາເຕ້ໄປໃນຕົວເລີຍ. ໂອກາດໜ້າເຈີກັນໃໝ່ໃນເມນູໃໝ່ ບໍ່ວ່າຈະເປັນຄາປູຊິໂນ ຫຼືວ່າອາເມລິກາໂນ. ແລ້ວເຈີກັນ. ຂໍຂອບໃຈ.